ໃນວັນທີ 16 ທັນວາ 2025 ໜ່ວຍພັກຮາກຖານກົມນະໂຍບາຍເສດຖະກິດ ແລະ ການເງິນ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 5 ຂຶ້ນ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ສະຫາຍປະລິນຍາເອກ ສິດທິລົດ ລາຊະພົນ ກຳມະການຄະນະບໍລິຫານງານພັກກະຊວງ, ເລຂາໜ່ວຍພັກຮາກຖານກົມນະໂຍບາຍເສດຖະກິດ ແລະ ການເງິນ, ມີຄະນະໜ່ວຍພັກຮາກຖານ, ສະມາຊິກພາຍໃນໜ່ວຍພັກ ແລະ ບັນດາຜູ້ຕາງໜ້າສາມອົງການຈັດຕັ້ງເຂົ້າຮ່ວມ. ໃນກອງປະຊຸມໄດ້ມີການຜ່ານຮ່າງບົດລາຍງານການເມືອງ, ບົດສຳຫຼວດການນຳພາລວມໃນໜຶ່ງສະໄໝຜ່ານມາ ໄລຍະປີ 2020 ຫາ 2025 ແລະ ທິດທາງແຜນການຄາດໝາຍສູ້ຊົນໃນຊຸມປີຕໍ່ໜ້າ ໄລຍະປີ 2026 ຫາ 2030 ແລະ ແຜນພັດທະນາວຽກງານຂອງກົມນະໂຍບາຍເສດຖະກິດ ແລະ ການເງິນ 5 ປີ ໄລຍະປີ 2026 ຫາ 2030. ໃນນັ້ນໄດ້ຕີລາຄາດ້ານດີ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນໃນການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງໜ່ວຍພັກກົມໃນໄລຍະ 5 ປີ ຫຼື ໜຶ່ງສະໄໝຜ່ານມາ. ພ້ອມນີ້ ຜູ້ແທນກອງປະຊຸມຍັງໄດ້ເປັນເອກະສັນກັນຮັບຮອງເອົາທິດທາງແຜນການ 5 ປີໃນຕໍ່ໜ້າ ແລະ ພ້ອມທັງໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານກົມນະໂຍບາຍເສດຖະກິດ ແລະ ການເງິນຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງສາມາດເລືອກໄດ້ເລຂາ, ຮອງເລຂາ, ປະທານກວດກາພັກ ແລະ ກຳມະການໜ່ວຍພັກດັ່ງນີ້. ສະຫາຍປະລິນຍາເອກ ສິດທິລົດ ລາຊະພົນ ເປັນເລຂາໜ່ວຍພັກ, ສະຫາຍນາງ ສີສະຫວັນ ດີດາລາວົງ ຮອງເລຂາໜ່ວຍພັກ, ປະທານກວດກາພັກ, ສະຫາຍ ດວງໃຈ ແກ້ວມີໄຊ ກຳມະການໜ່ວຍພັກ, ສະຫາຍ ພະນົມພອນ ແກ້ວວົງວິຈິດ ກຳມະການໜ່ວຍພັກ, ສະຫາຍນາງ ສຸລິທາ ແກ້ວປະເສີດ ກຳມະການໜ່ວຍພັກ. ໂອກາດດັ່ງກ່າວ, ສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຊົມເຊີຍຕໍ່ຄະນະໜ່ວຍພັກຮາກຖານກົມໃນໄລຍະຜ່ານມາ ທີ່ໄດ້ນຳພາສະມາຊິກພັກ, ພະນັກງານ ປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ຂໍ້ຄົງຄ້າງ ທີ່ທາງໜ່ວຍພັກຍັງບໍ່ທັນສາມາດບັນລຸໄດ້ ແລະ ຮຽກຮ້ອງໃຫ້ຄະນະໜ່ວຍພັກຊຸດໃໝ່ຕ້ອງສືບຕໍ່ປັບປຸງແກ້ໄຂ ແລະ ສະມາຊິກພັກ, ພະນັກງານທັງໝົດພາຍໃນໜ່ວຍພັກຮາກຖານກົມນະໂຍບາຍເສດຖະກິດ ແລະ ການເງິນ ຈົ່ງໄດ້ເຊີດຊູສະຕິ ແລະ ຄວາມຮັບຜິດຊອບໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນເລື້ອຍໆ, ເຮັດໃຫ້ວຽກງານວິຊາສະເພາະຂອງກົມມີການຫັນປ່ຽນໃໝ່ທີ່ຕັ້ງໜ້າດີຂຶ້ນ, ເຮັດໃຫ້ຄະນະໜ່ວຍພັກ, ສະມາຊິກພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ.